າຍດີເດີພີ່ນ້ອງ ສະບາຍດີສຸຜູ້ສຸຄົນ ສຸໝ່ອງສຸບ່ອນພີ່ນ້ອງນະ. ສະບາຍດີຍາມບ່າຍໆ ພີ່ນ້ອງເອີຍ ພໍ້ກັນກັບຊ່ອງນ້ອງມິນີ້ຄືເກົ່າຄືເດີມພີ່ນ້ອງເນາະ. ມີຜູ້ຢູ່ບໍ່ນີ້ ບ້ານບໍ່ມີ ມາເລາະສົ່ງປາພີ່ນ້ອງເນາະ ສົ່ງປາ ມີຜູ້ຢູ່ບໍ່ເດ້. ຈືດໆໆ ບໍ່ມີໄປໃສ ຈັກຍ່າງໄປໃສ ບໍ່ໄດ້ໄປເອີ້ນລາວ ພໍ້ແຕ່ປາບຸນພີ່ນ້ອງເອີຍ. ມາສົ່ງປາ ເພິ່ນຢູ່ພຸ້ນບໍ່? ດຽວເຮົາໄປພຸ້ນ ດຽວເຮົາໄປພຸ້ນ ບໍ່ຍາກ ບໍ່ຍາກ ໂອເຄ. ພີ້ໆໆຢູ່ ຈວດໆ ພີ່ນ້ອງເອີຍ ຢູ່ໃສເລີຍ ທຽງປາລຸນໄປເດີນີ້ນະ. ຊື້ປາຊ່ອຍແດ່. ຊື້ຊ່ອຍແດ່ ຊື້ຊ່ອຍແດ່. ປາອະໄລ? ປານ້ອຍຫຼືປາໃຫຍ່? ປາໃຫຍ່. ເບິ່ງນະແມ່ ປາດໂທ້ ພີ່ນ້ອງເອີຍ ເສີດ ຊື້ມາໜຶ່ງ ແລ້ວ ຊື້ມາໜຶ່ງ ຊື້ມາໜຶ່ງ. ໂອ້ຍ ນຶກວ່າຫຼວງຫຼາຍ ປາສອງໂຕ. ໂອ້ ປາ ໂຈມໄດ້ບໍ່? ໂຈມໄປເລີຍພີ່. ໂລເທົ່າໃດນີ້ນະ? ປ້າແພນຊື້ມາໃຫ້ລຸງເບົາກີແລ້ວນີ້. ອ້າວ ມີຄົນຊື້ແລ້ວ. ປ້າແພນຊື້ໃຫ້ເບົາໝີແລ້ວ ເພິ່ນເໝົາໃຫ້ແລ້ວນີ້ນະ. ໄປກິນເລີຍ ຍາຍມາ. ຄິດວ່າຂອງເຈົ້າກຳລັງວ່າຊິຂໍເຊັນນີ້. ເຈົ້າໄປໄວ້ ເຈົ້າໄປໄວ້ໃສ? ສະບາຍດີ. ປາເພຍຍັງດີເດ້ນ້ອງກີນີ້ນະ. ເພິ່ນວ່າເອົາໂຕ 304 ເດີ ໃຫ້ເບົາໝີເພິ່ນເດ້ 34 ໂຕນີ້. ໂດຍ ໂຕນີ້ຊິໄປສົ່ງເບົາດາວ. ປ້າແພນ ເຫັນເຂົາລົງປານ້ອຍນະ ເຫັນເຂົາລົງປານ້ອຍວ່າ ມັນເຈັບພະລະມາແມ່ນບໍ່ມື້ເຊົ້ານີ້? ນະ ໃນຕູ້ນະເຕັມຢູ່. ສະບາຍດີປ້າ. ປາເພຍນະສອງໂຕ. ໂອ້ຍ ປາກິນແລ້ວມີແຕ່ມ້ອຍ ປານັ້ນນະ ປາມັນຊ່ຳນີ້ນະ ຖົງໃຫຍ່ເຕີບ ແລ້ວກໍມີປານ້ອຍຢູ່ເນາະ. ເຈັບພະລະ ມາໃຫ້ ເຫັນເຂົາໂພດຂາຍໂລ 180 ປາຂຶ້ນ. ໂດຍ ນີ້ນະ ເຫັນຄລິບລາວໄປນຳເຮືອເຂົາເດ້. ແມ່ນນັ້ນແຫຼະ. ມັນຫາບໍ່ທັນໄດ້ຂຶ້ນເຕັມທີ່ເດ້ປານະ. ແມ່ນປ້າ. ແນວກິນແລງຍາຍມາ. ໄປໆ ໄປເກັບຜັກແລ້ວໆ. ຢ່າໂພດໂພດ ໄປເກັບຜັກອີກ. ຈັ່ງໃດກໍຂອບບຸນຂອບຄຸນປ້າແພນຫຼາຍໆເດີຄັບເດີເນາະ ຊື້ໃຫ້ເບົາໝີພີ່ນ້ອງເອີຍ ອຸດໜູນພໍ່ແມ່ນີ້ເພິ່ນກໍໄດ້. ເດີ ລາບ ຊິລາບແລ້ວ ລາບຊອຍ. ລາບແລ້ວ ແນວກິນທ່ຽງກໍບໍ່ໄດ້ຍາກ ມາສົ່ງເພິ່ນກ່ອນ. ແມ່ນ. ຂອບຄຸນພີ່ແພນຫຼາຍໆເດີ. ຂອບຄຸນຫຼາຍໆ. ປາແມ່ນ້ຳໂຂງນະຈ໊ະ. ຄັບ. ນີ້ແຫຼະ ຊຸມແຊວມື້ແລງລາບ ອາຫານແລງເນາະລຸງ. ແຕ່ປາອັນນີ້ໄປໝົກກໍແຊບເລີຍເນາະ ໄປໜຶ້ງຫັ້ນເດ້. ໜຶ້ງກໍແຊບ. ອັນຊີ້ນມັນແລ້ວກໍພໍດີແຫຼະ. ແມ່ນ. ໄປໜຶ້ງນະ. ເຮົາກໍໂອ້ຍດີໃຈເພິ່ນອຸດໜູນ. ຈັກໂລນີ້ນະ? ອັນນີ້ນັ້ນ 38 ບໍ່ລຸງກີ ເລື່ອງ 34 34 ໂລ 7 ໂລ 7 ໂລ 7 ເພາະວ່າເຮົາຂາຍໂລ 200 ເດ້. ໄປຊື້ຢູ່ທ່າກໍໂລ 200 ຂ້ອຍໄປຊື້ນະ. ອາລີບໍ່ລຸງ? ຂ້ອຍລົງໄປຊື້ພຸ້ນກໍໂລ 200. ລະພົດລົງມື້ນະ ທາງນອກລະ 150. ໂດຍ. ຢູ່ບ້ານເຂົານີ້ເນາະ. ແມ່ນ. ແຕ່ວ່າເຂົາມາຂາຍທີ່ມັນກໍແພງ. ແມ່ນ ຄ່ານ້ຳເມືອກນ້ຳມັນ. ເພິ່ນເອົາເບິດສາມ. ໂດຍ ພີ່ນ້ອງເອີຍ ມາສົ່ງຮອດໝ່ອງຮອດບ່ອນເລີຍເດີ ປ້າແພນເດີ. ຂອບຄຸນຫຼາຍໆ. ຄັບ. ນີ້ແຫຼະ ມື້ແລງກໍຊຸມແຊວ ກິນນີ້ແຫຼະ. ບໍ່ໄດ້ເຮັດວຽກເຮັດງານ ມີແຕ່ກິນ. ກິນແກງໜໍ່ໄມ້ ເຮົາກໍເລີຍກິນຕໍ່ ກິນ ອັນນີ້ກໍຊຸມແຊວ ກິນແກງໜໍ່ໄມ້ ກິນໝາກມ່ວງ ຍໍຊົມມາກິນ. ບໍ່ໄດ້ຕຳຜົນຊົມ ບາດຕາຍເລີຍ. ແຮກໄຮ່ແຮກນາແລ້ວບໍ່ທາງນີ້ນະ? ມື້ແລງ ດຽວພາຕິບເຂົ້າມາ ຄືບໍ່ເຫັນລາບ. ຂ້ອຍຫິວຫຼາຍເທື່ອແລ້ວໄດ໋. ພາມາແລ້ວ ບໍ່ເຫັນປາ. ບໍ່ ມົວປາມາ ພາຕິບເຂົ້າມາ ຊິກິນລາບປາ ໝູ່ມາລາບສູ່ກິນ ພາຍກັບອີກ. ຫິວອີກບໍ່? ກິນຢູ່ເຮືອນ. ມາຕຳບັກຫຸ່ງຢູ່ເຮືອນກ່ອນ. ວັນມາເຂົ້າໄວ້ນະວັນ. ລາວກໍວ່າບໍ່ຈັກແລ້ວເນາະ ລາວວ່າ. ໂດຍ. ຈັກແລ້ວລາວວ່າ. ຕະກີ້ເພິ່ນວ່າຢາກຊື້ປານ້ອຍໃຫ້ສາວວັນນຳແດ່ ເພາະວ່າພັດປານ້ອຍພັດເບິດ ປາອັນຊຸມປາປາກ ປາອັນນັ້ນນະ. ຕະກີ້ປ້າແພນວ່າຊິຊື້ຊ່ອຍໃຫ້ປ້າສະຫວັນຢູ່ຈັກ 3 ໂລ ເພິ່ນວ່າ ພັດເບິດກ່ອນ. ບໍ່ ຄັນອັນຝົນຕົກແຮງໆ ມັນຊິຂຶ້ນຫຼາຍເດ້. ເອີ ນ້ຳຂອງຫັ້ນ ຄັນມັນຂຶ້ນນະ ຊຸມຂ້ອຍກໍລົງໄປເອົາເຮືອນເນາະ ໄປ. ເຈົ້າໄປເອົາປີນັ້ນກໍນຳບ້ານຄູນນີ້ລຸງ. ແມ່ນ. ເອີ ຂ້ອຍຢາກເຕັມເດ້. ເອີ ເມື່ອຍ ຂາດປີນຳມອງນະ. ໄປອັນລາກມອງເນາະ. ຫາມສາມຄົນກໍບໍ່ຂຶ້ນເຮີ້ຍ ມັນ ຫາມສາມຄົນ ໂອ້ຍ ສີ່ຄົນນະ ມອງລະມານັ່ງ ເຮົາມັນຖືກອີ່ຫຼີຫຼໍເນາະ. ເປັນປາແດກໃຫ້ມັນເປື່ອຍ. ປານ້ອຍນະມັນເນົ່າໄວ. ເນົ່າໄວ ຄືແຕ່ນ້ຳແລ້ວມັນກໍອັນນັ້ນໂລດແຫຼະ ເຈົ້ານາຍມັນກໍເນົ່າໂລດແຫຼະ ປານ້ອຍນະ. ນ້ຳເຮົາກໍຊິເລີ່ມຂຸ້ນນີ້ ປາເຮົາກໍ ເລີ່ມ ປີທີ່ແລ້ວແລ້ວມັນບໍ່ ແມ່ນ ຂຶ້ນເນາະ. ຂອງຊົ່ວໂມງໜຶ່ງກໍບໍ່ໄດ້ແລ້ວເນາະ ມອງນະ. ບໍ່ແລ້ວໃດ ຊົ່ວໂມງໜຶ່ງນະບໍ່ແລ້ວ. ຊົ່ວໂມງ ເອົ້າ ສັນຍານກໍຂຶ້ນ ປີແລກບໍ່ຂຶ້ນຈັກເທື່ອເລີຍ. ເອີ ຄັນຝົນຕົກແຮງຂຶ້ນຫຼາຍ. ແມ່ນລຸງ ຕຽມປາໂລດ. ຕຽມໂລດ. ມັນຮອດກໍຂຶ້ນແລ້ວປີໜຶ່ງ. ໂດຍ. ສີຂາວແລ້ວຕຽມໄປປາກໍໄດ້. ເອີ. ຕັດພາບມາອີກທີພີ່ນ້ອງ ມາສົ່ງໃຫ້ບ່າວດາວບ້ານນາບັດນີ້. ປ້າແພນເພິ່ນວ່າຊື້ໃຫ້ບ່າວມີແດ່ໂຕໜຶ່ງ ແລ້ວກະຊື້ໃຫ້ບ່າວດາວແດ່ເດີໂຕໜຶ່ງ ເພິ່ນວ່າ. ພໍມີນີ້ກໍບໍ່ໄດ້ຍາກພີ່ນ້ອງເອີຍ ຈັດໃຫ້ໂລດ ມາສົ່ງຮອດໝ່ອງ ສົ່ງຮອດບ່ອນ ສົ່ງຮອດຕີນຄັນໄດເຮືອນ. ດຽວຈອດຄຸມຊະກ່ອນ. ຕື້ໆໆ ຈຶກ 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 ຢູ່ບໍ່ເດີ. ໂອ້ຍ ເຊ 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 ເຊສຸດເຊສັດພີ່ນ້ອງເອີຍ. ເບິ່ງ ເບິ່ງ ເອົາກ່ອງປາລົງກ່ອນ. ມາແລ້ວພີ່ນ້ອງ ມາແລ້ວ. ສົ່ງຮອດໝ່ອງ ສົ່ງຮອດບ່ອນແລ້ວບ່າວດາວເອີຍ. ປ້າມາເປີດໃຫ້ພີ່ນ້ອງເອີຍ. ໂດຍ. ໂອ້ຍ ສະບາຍດີພີ່ນ້ອງ. ສະບາຍດີປ້າ. ໄປ ເຂົ້າໄປ. ມາ ມາ ມາ. ຄືແທ້ພຸ້ນແຫຼະ. ເດ້ ມາທັນວານ້ອຍຢູ່ພີ້. ຮັບບໍ່ຮັບ? ຕັ້ງທີ່ຊັ້ນກໍໄດ້ກິນ. ຂາຍເບິ່ງດູ ແມ່ນຫຍັງອັນນີ້? ວ້າຍ ປາຫຍັງອັນນີ້ນະ? ປາເພຍໃຫຍ່. ພີ່ນ້ອງ ປ້າແພນຊື້ໃຫ້. ປ້າແພນຊື້ປາໃຫ້ບໍ່ນີ້? ນ້ອງທັນວາເດີ ເພິ່ນວ່າ. ປາດໂທ້ ຫຼາຍເດີປ້າແພນເນາະ. ພຸ້ນ ມາຮອດໝ່ອງຮອດບ່ອນ ສົ່ງຮອດເຖິງທີ່ເລີຍເດ້ນີ້. 2 ໂລບໍ່ນີ້? 2 ໂລ 8. 2 ໂລ 8. ເອີຍ ໂລ 8 ເອີ ໂລ 8 ຂີດ ຕົວດຽວນີ້ນະ. ປາເພຍໃຫຍ່. ເຮົາເຄີຍເຫັນບໍ່ປາໃຫຍ່? ເຄີຍເຫັນຢູ່. ຮະ? ເຄີຍເຫັນຢູ່. ໂອ້ ຂອບຄຸນຫຼາຍໆເດີປ້າແພນເດີເນາະ ທີ່ອຸດໜູນພໍ່ມິນນີ້ ແລ້ວກໍຊື້ໃຫ້ນ້ອງທັນວານ້ອຍ. ຂອບຄຸນເດີລູກ. ຂອບຄຸນຄັບເລັວ. ເອີ ນົບກ່ອນ. ຂອບຄຸນ. ຂອບຄຸນຄັບ. ເກັ່ງຂະໜາດໃດພີ່ນ້ອງເອີຍ. ຂອບຄຸນຫຼາຍໆຄັບຜົມເນາະ. ຂໍໃຫ້ຢູ່ດີມີແຮງເດີປ້າແພນເດີ. ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ໄດ້ຈັກໂລຊ້ຳນີ້ໄປເອົາ? ບໍ່ໄດ້ຈົດຊ້ຳບໍ່ດາ ຈັກຊິແມ່ນຈັກໂລ. ເຕັມບໍ່ນີ້? ບໍ່ ບໍ່ເຕັມຄັກປານໃດ. ປານ້ອຍຂາຍໂລເທົ່າໃດ? ປານ້ອຍນະ ຂ້ອຍຂາຍໂລລະ 100. ປານ້ອຍ. ເອີ ປາອັນນີ້ນັ້ນໂລ 200. ເອົາມາສາມໂຕໜຶ່ງດອກ ຢ້ານມັນບໍ່ໄດ້ຂາຍ. ແລ້ວເບິດເສີຍບໍ່? ເອີ ແລ້ວເບິດເສີຍ. ເຈົ້າວ່າຄັນປ້າແພນບໍ່ຊື້ຊ່ອຍນີ້ກໍ ໂອ້ຍ ຈັກຊິໄປຂາຍຢູ່ໃສບໍ່ດາເອີຍ. ເອີ ມັນຂາຍຍາກ. ມັນໂຕໃຫຍ່ເນາະ ກໍບໍ່ມີ. ແມ່ນ. ບາດແລ້ວແມ່ມິນນີ້ໂທໄປວ່າ ປ້າແພນຊື້ຊ່ອຍເດີສອງໂຕວ່າຊັ້ນ. ໂອ້ຍ ມີແຮງເດ້ວ່າ ມັນຂາຍຍາກ. ເລາະຮອດບ່ອນຄຶມພຸ້ນ ຍັງບໍ່ໄດ້ຂາຍ. ໂອ້ຍ ເອີຍ ຂ້ອຍໄປຮອດບ່ອນຄຶມນະ ຄັນແມ່ນວ່າມັນຂາຍງ່າຍຄືແຕ່ເກົ່ານັ້ນ ບໍ່ທັນແລ້ວ. ພໍດີອັນແມ່ມິນນີ້ໂທໄປວ່າ ປ້າແພນຊື້ຊ່ອຍເດີສອງໂຕວ່າຊັ້ນ. ໂຕລາຄາ 240 ກັບ 260 ນະເພິ່ນວ່າ. ໂອ້ຍ ວ່າກໍດີແລ້ວ. ຍັງໂຕດຽວ ບັດນີ້ເລາະທົ່ວບັນຄຶມ ບໍ່ມີຜູ້ຊື້. ພີ່ວ່າໄດ້ຂາຍຢູ່ບ້ານອັນ ນາຫົວຄຳນີ້. ໂອ້ຍ ເຈົ້າວ່າ ປາຂຶ້ນຫຼາຍບໍ່ຄ່ອຍ ກະຫຼາຍຢູ່ບໍ່ດາວ ຫຼາຍເຕີບຢູ່. ປາຂຶ້ນມາສົ່ງ. ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຂອບຄຸນຫຼາຍໆ ຄັບ ປ້າແພນ. ຖືກຫວຍລາງວັນທີ 1 ເດີ. ໂດຍ ເວົ້າໄດ້ນະ ໃຫ້ເຊາະເກັດກ່ອນ ປ້າຈັ່ງເອົາເຂົ້າຕູ້ນະ. ຊິເຮັດກິນແລ້ວ. ເອີ ຊິເຮັດກິນແລ້ວ. ເຮົາເຊາະເກັດ ບັດແລ້ວມັນເຂົ້າຕູ້ແລ້ວມັນແຫ້ງບໍ່ດາວ ເຊາະຍາກເດ້. ຄັນເຮົາຊິເຂົ້າຕູ້ເຢັນ ເຮົາເຊາະໄວ້ໂລດ ຈັ່ງເອົາເຂົ້າ. ໄດ້ລ້າງໄປເລາະເລີຍດິ. ລ້າງປະເທັນ. ໃສນີ້? ປານະ ເວີນຄູນ ບ້ານເຈພອນລາ. ເອົານຳໃຜ? ເຂົາເຈົ້າໄຫຼ ເອີ ຄົນເຄີຍກັນແລ້ວ ຂ້ອຍເຄີຍຊື້ນຳເຂົາເຈົ້າເດ້. ເອີ ໄດ້ຂາຍມາຈັກປີແລ້ວ? ປາດ ແຕ່ເຫິງແລ້ວໃດ໋. ເຮັດຢູທູບໃໝ່ໆນະ ກໍຍັງໄປເລາະຂາຍຢູ່ປີນີ້ນະ ປີ 2019 ນະ. 6 ປີ. ເອີ 2020 ນະ ກໍເລີ່ມຢາກຢ່າແລ້ວ ຫາກຍັງໄປຢູ່. ຢ່າມານີ້ວ່າແມ່ນ 6 ປີແລ້ວ. ເຂົາເຈົ້າກໍລືມໄດ໋ ຫຼົງ. ໂອ້ ເຂົາວ່າຂີ້ໂພອອກເນາະ ດຽວນີ້ເຂົາວ່າ ໂອ້ຍ ຈະໃຊ້ຂີ້ໂພຊິມີວະ. ກໍດຽວເປັນອາເຊຍອາເຮຍນະ ເຊົາຂາຍປາແລ້ວ ເຂົາ ໂອ້ຍ ວ່າຄືເກົ່າແລ້ວວະ. ເອົາມາຂາຍຄືເກົ່າ. ໄປເອົາແຕ່ເຊົ້າຢູ່. ຂ້ອຍອອກແຕ່ບ້ານ 6 ໂມງປາຍ ໄປຮອດພຸ້ນກໍປະມານ 7 ໂມງ 7 ໂມງປາຍນີ້ແຫຼະ. ປານີ້ເຂົາໄດ້ ເຂົາຕຶກໃຫຍ່ໆບໍ່? ບໍ່ໄດ້ບໍ່ດາວ ມີແຕ່ມອງໄດ໋. ຫຼາຍມອງ. ເອີ ມອງໃຫຍ່ໆ ເຂົາເດ້ ບັກມອງ 14 ມອງ 16 ນັ້ນ ບໍ່ໄດ້ແມ່ນແຫໃດ໋. ອ້າວ ໂຫ ແລ່ນໄປເລີຍ ຕິນໆໆ ໄປເລີຍ ເລິກໆ ພຸ້ນ. ແມ່ນ ນ້ຳ 7 ວາ 8 ວາພຸ້ນໃດ໋ ເຂົາເຈົ້າໄຫຼນະ ບໍ່ໄດ້ທຳມະດາໃດ໋. ໂດຍ ບໍ່ໄດ້ແມ່ນນ້ຳຕື້ນໃດ໋ຫັ້ນ ນ້ຳລະດັບ 7 ວາ 8 ວາພຸ້ນໃດ໋ ເຂົາເຈົ້າໄຫຼຫັ້ນ. ຄຸ້ມຄ່າເລີຍໄດ້ນະ. ປາຫຍັງ? ປາເປ້ຍ ປາຫຍັງ? ເອີ ປາເປ້ຍ ປາຢາງ ເທື່ອກໍໄດ້. ເອົາໆໆ ໄປແລ້ວ ໄປແລ້ວ ພີ່ນ້ອງ ໄປແລ້ວ. ມາສົ່ງຮອດໝ່ອງຮອດບ່ອນແລ້ວເດີ ປ້າແພນເອີຍເນາະ. ຂອບຄຸນຫຼາຍຄັບຜົມເນາະ ທີ່ຊື້ປາຊ່ອຍພໍ່ແມ່ນີ້. ຊັ້ນກໍຈັກຊິໄປຂາຍຢູ່ໃສແລ້ວ ປ້າແພນເອີຍ ເລາະສາມສີ່ໝູ່ບ້ານ ຫ້າໝູ່ບ້ານ ຍັງບໍ່ໄດ້ຂາຍໂຕດຽວເນາະ. ກໍໄດ້ ປ້າແພນຊື້ຊ່ອຍສອງໂຕ. ຂໍໃຫ້ຢູ່ດີມີແຮງເດີຄັບເດີ ອາຍຸໝັ້ນຂວັນຍືນ ຢ່າເຈັບຢ່າປ່ວຍ. ປ້າແພນໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ສຸຂະພາບເຂັ້ມແຂງ. ຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ຕິດຕາມ. ສຳລັບຄລິບນີ້ ສະບາຍດີ.